ເຈົ້າ ສະບາຍດີ. ເຊົ້າວັນເສົາຂອງວັນທີ 15 ເດືອນ 8 2026 ໃນມື້ວານນີ້ ແຕ່ຫາກເອົາລົງມື້ວັນທີ 16 ຍ້ອນວ່າຄາພາລະກິດໜ້ອຍໜຶ່ງເນາະ. ກໍມີຜູ້ໃຈບຸນ ນັ້ນກໍຄືຄູບາຟອງ ເພິ່ນອາໄສຢູ່ວັດບ້ານດັງທ່າ ເມືອງຊຽງໄຄ ແຂວງຄຳມ່ວນ. ເພິ່ນກໍມີນ້ຳໃຈອັນງົດງາມ ມາບໍລິຈາກສະບຽງອາຫານໃຫ້ກັບຊາວບ້ານດັງທ່າ ນັ້ນກໍຄືນ້ຳ 100 ປາຍແພັກ ແລ້ວກໍມີອີກແປດແກັດ ກໍລວມມູນຄ່າຂອງນ້ຳກໍຕົກຢູ່ 1,560,000 ກີບ ແລະ ລວມມູນຄ່າຂອງໝີ່ແປດແກັດ ຕົກຢູ່ 920,000 ແລະ ກໍມີນາງສຸຂີ ເພິ່ນກໍມາບໍລິຈາກຢາຮັກສາໂລກຕ່າງໆ ທີ່ມັນຈະເກີດຂຶ້ນໃນໄພພິບັດນ້ຳຖ້ວມນີ້ ລະລວມມູນຄ່ານີ້ກະຫຼາຍພໍສົມຄວນຢູ່ ກະຕົກຢູ່ປະມານ 2 ລ້ານປາຍ. ແລ້ວກະມີນາງຂວັນໃຈ ບ້ານດັງທ່າ ກະມີມູນຄ່າມາຊື້ນ້ຳນີ້ກະປະມານ 500,000 ກີບ. ແລ້ວກະມີນາງປັນຈາ ບ້ານດັງທ່ານີ້ກະເພິ່ນກະມີປັດໄຈອີກ 700,000 ກີບ ເພື່ອມາຊື້ນ້ຳເຂົ້າກັບຂອງຄູບານີ້ເນາະ. ນອກນັ້ນເພິ່ນກະໄດ້ຊື້ໝີ່ມາອີກ ສ່ວນໂຕອີກ. ຫຼັງຈາກເພິ່ນຊື້ສະບຽງອາຫານມາແລ້ວ ມີທັງຢາ ມີທັງໝີ່ ມີທັງປອງປາ ແລ້ວກະມີນ້ຳ ໝີ່ກະຄືຊິໄດ້ຫຼາຍເດ້ມື້ນີ້ ຍ້ອນວ່າມັນຫຼາຍຄົນມາຮ່ວມກັນ ແລ້ວກະຫານກັນວ່າ ຄອບຄົວໜຶ່ງຕົກຢູ່ຜູ້ລະຈັກຫໍ່ ແລ້ວກະນ້ຳເດ້ຜູ້ລະຈັກແພັກແບບນີ້ນະ. ຊາວບ້ານທຸກໆຄົນອອກມາ ແລ້ວກະພາກັນຊ່ວຍກັນແພັກ ແພັກເປັນຄອບຄົວ ເປັນຄອບຄົວ ແລ້ວກະນາຍບ້ານພ້ອມຄະນະ ເພິ່ນກະໄດ້ເອົາລາຍຊື່ຂອງແຕ່ລະຄອບຄົວ ແຕ່ລະຄອບຄົວນັ້ນມາຈົດໄວ້ ເພື່ອມີໃຫ້ເປັນການຫຼົງລືມວ່າຜູ້ໜຶ່ງໄດ້ ແລ້ວກະຜູ້ໜຶ່ງມີໄດ້. ຈົດແລ້ວມັນ ຈົດແຕ້ມແລ້ວມັນກະຊິໄດ້ໝົດທຸກຄົນເລີຍແບບນີ້ເນາະ. ແລ້ວກະເພິ່ນ ຫຼັງຈາກນັ້ນຄູບາກໍເລີຍມອບໃຫ້ກັບຈຸ ໜ່ວຍຈຸ. ຫຼັງຈາກໜ່ວຍຈຸຮັບແລ້ວ ກໍໃຫ້ໜ່ວຍຈຸນັ້ນໄປມອບໃຫ້ກັບລູກສິດຂອງຈຸຫັ້ນ ແຕ່ລະຈຸ ແຕ່ລະຈຸຫັ້ນ ໃຫ້ໄດ້ທຸກໆຄອບຄົວເລີຍ. ນີ້ ຂ້ານ້ອຍກໍເອົາໄດ້ ເອົາອັນໜຶ່ງໄດ້ ນ້ຳກໍເມັດພໍດີເດ້. ແຕ່ລະຄົນກໍຕຽມມາຮັບເອົາ ໄດ້ນ້ຳຢູ່ສອງແພັກຕໍ່ຄອບຄົວ ແລ້ວກໍໝີ່ອີກຜູ້ລະແປດຫໍ່ ປອງປາເຮືອນລະປອງ ກໍຖືວ່າໄດ້ສ່ຳນີ້ກໍຢູ່ຫຼາຍເນາະ. ຄັນທີ່ໄລ່ເປັນເງິນກໍຕົກຢູ່ລະ 50-60,000 ກີບຕໍ່ຄອບຄົວພຸ້ນລະ ກໍບໍ່ໄດ້ໜ້ອຍເດ້ ສຳລັບມື້ນີ້ນັ້ນນະ. ກໍຊາວບ້ານແຕ່ລະຄອບຄົວກໍພາກັນດີໃຈ ທີ່ເຫັນຜູ້ມີບຸນຄຸນ ແລ້ວກໍຜູ້ໃຫຍ່ໃຈດີມາມອບສະບຽງອາຫານໃນແຕ່ລະມື້ ກໍແຕ່ລະຄົນກໍພໍໄດ້ສະບຽງອາຫານເມືອໄປຈຸນເຈືອ ໃຫ້ກັບລູກກັບເຕົ້າ ແຕ່ລະຄອບຄົວກໍພໍໄດ້ນ້ຳໄດ້ໃນກິນ ບໍ່ມີຂາດຕົກບົກຜ່ອງ. ກໍຖືວ່າຂໍຂອບບຸນຂອບຄຸນແທນຊາວບ້ານດັງທ່າໝົດທຸກຄົນທຸກຄົນ. ຂໍໃຫ້ອັນຜູ້ມາແຈກ ຈົ່ງມີແຕ່ຄວາມສຸກ ຄວາມຈະເລີນ ຄວາມກ້າວໜ້າ ສຸກກາຍສຸກໃຈ ໄປໃສມາໃສໃຫ້ຄົນຮັກຄົນແພງ ຫາເງິນຫາຄຳກໍໃຫ້ໄດ້ຮ້ອຍເທົ່າພັນເທົ່າຍິ່ງໆຂຶ້ນໄປ. ແລະກໍທີ່ຂາດບໍ່ໄດ້ກໍຄື ໃນມື້ນີ້ທາງເມືອງເພິ່ນກໍໄດ້ມາອຸປະຖຳຄ້ຳຊູ ແຈກສະບຽງອາຫານ ນັ້ນກໍຄືນ້ຳ ແລ້ວກໍໝີ່ ແລ້ວກໍປອງກັບປອງປາ ເພິ່ນກໍຖືວ່າໃຫ້ຊາວບ້ານເຮົານີ້ໄດ້ຄົບທຸກຄອບຄົວ. ຖືວ່າຂອບບຸນຂອບຄຸນມາທາງເມືອງຫຼາຍໆ ແລ້ວກໍຂໍຂອບໃຈມາທາງຄູບາຟອງ ເພິ່ນກໍໄດ້ໃຈບຸນເນາະ ມາອັນຊ່ອຍ ແລ້ວກໍທັງຊ່ອຍມອບ ທັງຊ່ອຍຈັດສັນ ຊ່ອຍປະຊາຊົນຊາວບ້ານດັງທ່ານີ້ຢ່າງສຸດອົກສຸດໃຈຂອງເພິ່ນເລີຍ. ຕັ້ງແຕ່ເພິ່ນມາອາໄສຢູ່ໃນວັດບ້ານດັງທ່ານີ້ ເພິ່ນກໍໄດ້ປຸກລະດົມຂົນຂວາຍໃຫ້ຊາວບ້ານດັງທ່ານີ້ເນາະ ລະດົມເອົາຫີນເອົາຊາຍເອົາປູນ ນັບຕັ້ງແຕ່ບຸນຜ້າປ່າມາພຸ້ນແຫຼະເນາະ ຈົນໄດ້ທາງຄອນກຣີດເຂົ້າວັດ ແລ້ວກໍຈົນອ້ອມວັດແລ້ວ ຕອນເກືອບອ້ອມວັດພຸ້ນແຫຼະ ແລ້ວກໍເລາະບ້ານຫັ້ນເນາະ ກໍໄດ້ສ່ຳນັ້ນ. ຕອນນັ້ນຕອນໃນໄປ ເພິ່ນກໍຊິສ້າງຕໍ່ໄປໃຫ້ມັນຈົນສຸດບ້ານສຸດຂອງບ້ານດັງທ່າພຸ້ນລະ. ຖືວ່າເພິ່ນກໍສ້າງສຸດຄວາມສາມາດເພິ່ນນັ້ນແຫຼະ. ຖືວ່າດີໄດ໋ ເພິ່ນມາຢູ່ນີ້ກໍຫາກໍມາຢູ່ບໍ່ພໍປີ ກໍໄດ້ທາງໄດ້ຫຍັງຫຼາຍຢ່າງລະ. ເພິ່ນກໍເລີຍຄິດເຫັນອົກເຫັນໃຈຊາວບ້ານດັງທ່ານີ້ ທີ່ເກີດໄພພິບັດນ້ຳຖ້ວມໃນປີນີ້ ແລ້ວກໍເພິ່ນກໍບໍ່ໄດ້ນັ່ງນອນດຽວດາຍ ເຫັນຊາວບ້ານດັງທ່າເກີດໄພພິບັດ ຄວາມທຸກຍາກບາກໝອງ ເພິ່ນກໍໄດ້ອອກມາຊ່ວຍຈົນສຸດຄວາມສາມາດພຸ້ນລະເນາະ. ແລ້ວກໍທາງນາຍບ້ານເພິ່ນກໍໄດ້ອອກມາເລາະມາລຽບມາເບິ່ງວ່າສະພາບຂອງບ້ານເມືອງນີ້ເປັນແນວໃດ ກິນຢູ່ແນວໃດ ໝູໝາເປັດໄກ່ສັດສາວາສິ່ງເດເອົາໄວ້ຢູ່ໃສ ຈັດແບ່ງເປັນລະບຽບ. ເພິ່ນກໍໄດ້ຈັດສັນອັນກອງຫຼອນຍາມບ້ານ ຈຸດນັ້ນຈຸດນີ້ ໃນເວລາທັງກາງເວັນ ແລະກໍທັງກາງຄືນ ເພື່ອຄວາມປອດໄພໃນການມ້ຽນລົດ ການມ້ຽນລາງຂອງປະຊາຊົນຕ່າງໆ ບໍ່ໃຫ້ເກີດມີບັນຫາເສຍຫາຍຕ່າງໆ. ແລະທາງນາຍບ້ານເພິ່ນກໍປຸກລະດົມຂົນຂວາຍ ລະດົມເອົາສະບຽງອາຫານຈາກຄັນນັ້ນຄັນນີ້ ເພື່ອມາແຈກໃຫ້ກັບປະຊາຊົນທີ່ກຳລັງມີຄວາມເດືອດຮ້ອນນີ້. ແລະເພິ່ນກໍໄດ້ຈັດສັນຕາມລະບຽບຂອງຂັ້ນເທິງມອບໝາຍ ໃຫ້ມີຄວາມດູແລຂອງປະຊາຊົນຢ່າງໃກ້ຊິດຕິດແທດ. ໃຫ້ປະຊາຊົນມີຄວາມສາມັກຄີກັນ, ມີຫຍັງກໍປັນກັນກິນໃນຊ່ວງວິກິດນີ້, ມີໜ້ອຍກໍກິນໜ້ອຍ, ມີຫຼາຍກໍກິນຫຼາຍໄປສາກ່ອນ, ບໍ່ໃຫ້ເວົ້າວ່າຜູ້ນັ້ນໄດ້ໜ້ອຍ ຜູ້ນັ້ນໄດ້ຫຼາຍ. ສຳລັບສະບຽງອາຫານໃນມື້ນີ້ກໍຊິໄດ້ຄົບໝົດທຸກຄົນ ແລະ ຕໍ່ໄປກໍສືບຕໍ່ໃນການມອບສະບຽງອາຫານໃຫ້ກັບປະຊາຊົນ ເພື່ອໃຫ້ໄດ້ທຸກໆຄອບຄົວຫັ້ນລະ. ບາງຄົນກໍເອົາກະທົງມາເອົາເນາະ ຢ່າງຍິ້ມແຍ້ມແຈ່ມໃສ, ແຕ່ລະຄົນກໍເອົາ, ຄູບາກໍມອບ ສືບຕໍ່ໃນການມອບ. ໂອ້ຍ ແຕ່ເປັນບຸນເປັນຄຸນແລ້ວຄູບາ ບັດນີ້ຫະ ບຸນຍິ່ງໆຂຶ້ນໄປເດີ. ຜູ້ເຖົ້າຜູ້ແກ່ກໍໄດ້ນ້ຳໄດ້ໃນກິນ, ນ້ຳກໍຄືວ່າເປັນນ້ຳຈິດນ້ຳໃຈ, ນ້ຳອັນງົດງາມ, ນ້ຳໃສໆ, ຈິດໃຈກໍງາມ, ສ່ວນມີໄວໆກໍຄືມີຫັ້ນແຫຼະເນາະ. ຜູ້ມອບກໍຂໍໃຫ້ມັ່ງໃຫ້ມີ, ມີຍິ່ງຂຶ້ນ ມີຂຶ້ນໄປເຕັກໆ, ຜູ້ເອົາໄປກິນກໍຂໍໃຫ້ລ່ຳໃຫ້ລວຍ, ໃຫ້ມີຄືກັບມີຫັ້ນລະ, ມີທຸກຢ່າງນະ ຄຳວ່າມີນີ້. ສ່ວນທາງນາງຂີເພິ່ນກໍອຸປະຖຳຢາ ກໍຂໍໃຫ້ມີແຕ່ຄວາມສຸຂີ ຄວາມສຸກກາຍສຸກໃຈຕະຫຼອດໄປ, ແລ້ວກໍຊື້ໄດ້ຂາຍໝານ, ຮ້ານຂາຍຢາກໍຂໍໃຫ້ເຮັງໆປັງໆຍິ່ງໆຂຶ້ນໄປ, ລ່ຳລວຍ 10 ເທົ່າພັນເທົ່າເດີ ຂີເດີ. ທາງຄູບາເພິ່ນກໍຍັງສືບຕໍ່ໃນການມອບສະບຽງອາຫານຈົນໝົດທຸກຕົນທຸກຄົນພຸ້ນລະ ເພິ່ນຈຶ່ງໄດ້ເຂົ້າວັດ, ຍ້ອນວ່າຢາກເຂົ້າວັດກະເຮືອຍັງບໍ່ມີຕອນນີ້, ຕ້ອງໄດ້ມາມອບສະບຽງອາຫານໃຫ້ມັນແລ້ວສາກ່ອນເນາະ. ເອົາ ອົດເອົາເດີຄູບາເດີ, ຈັກໜ້ອຍກໍແລ້ວລະນີ້. ເຮັດແນວໃດ ຊາວບ້ານເດືອດຮ້ອນເນາະ ກໍອອກມາເບິ່ງນຳດຽວນີ້ລະ. ກໍດີໄດ໋ ເພິ່ນກໍໄດ້ມອບເບິ່ງຈັດສັນຕ່າງໆ ຈົນວ່າແລ້ວພຸ້ນ. ອັນນີ້ກໍມອບຕໍ່ໄປ. ໂອ້ຍ ຈະບໍ່ເຫັນຮອດໜ້າຮອດຕາເນາະ. ອ້າຍປຸງຮັບ ອ້າຍພາງເນາະ ອ້າຍພາງມາຮັບ. ແລ້ວກໍຕໍ່ໄປແມ່ນໃຜອັນນີ້ຫະ? ເບິ່ງກ່ອນ ປ້າຂັນ ປ້າຂັນ ປ້າຂັນເພິ່ນກໍເປັນຍາຍເຖົ້າຢູ່ໃນບ້ານນີ້ແຫຼະເນາະ. ເພິ່ນກໍ ໂຢ ມາຈັດມາສັນນຳແຕ່ເຊົ້າພຸ້ນໃດ໋, ເພິ່ນກໍມາຊ່ອຍ, ເພິ່ນບໍ່ໄດ້ປະໄດ້ຖິ້ມເດ້. ເລື່ອງເຂົ້າວັດເຂົ້າວານີ້ກໍເພິ່ນແຫຼະເປັນຄົນຈັດສັນຕ່າງໆນີ້ ຖືວ່າໂອເຄໄດ໋. ເພິ່ນຢູ່ໃນບ້ານນີ້ກໍຮູ້ໝົດ ເບິ່ງແຍງລູກຫຼານລູກເຕົ້າ ເປັນຮົ່ມໂພຮົ່ມໄຊໃຫ້ກັບຊາວບ້ານນີ້ລະ ທຸກຄົນໆເລີຍ. ສຳລັບຂ້ອຍເອງກໍ ຂ້ອຍກໍບໍ່ໄດ້ຢູ່ຫຼາຍໆເດ້, ຂ້ອຍກໍ ຄູບາໂທນຳມາຕັ້ງແຕ່ເຊົ້າໆ ແລ້ວກໍເອາະມາຈັດສັນເບິ່ງຊາວບ້ານຈັດວ່າໄດ້ຈັກເທົ່າໃດເທົ່າໃດ ແລ້ວກໍມາຊ່ວຍຈັດສັນມອບໃຫ້ກັບປະຊາຊົນນີ້ລະ, ຊ່ອຍເພິ່ນເນາະ, ຊ່ອຍທັງບ້ານທັງເມືອງນີ້ແຫຼະ ຍາມຄັບຂັນ. ຄົນເຮົາເນາະ ຄັນຖ້າບໍ່ເບິ່ງກັນໃນຍາມວິກິດ ຫຼືວ່າຍາມທຸກຍາມຍາກນີ້ກະຈັກຊິເບິ່ງຕອນໃດ. ສະນັ້ນພວກເຮົາທຸກຄົນນີ້ເນາະ ຕ້ອງຮູ້ຈັກແບ່ງປັນ ແລ້ວກະຮູ້ຈັກເບິ່ງແຍງກັນ, ບໍ່ໃຫ້ຕຳໜິຕິຊັງຜູ້ນັ້ນຜູ້ນີ້, ບໍ່ໃຫ້ເວົ້າຂວັນຜູ້ນັ້ນຜູ້ນີ້, ມັນບໍ່ດີເດ້ເນາະ. ມາຮອດນີ້ກະຂໍຂອບໃຈ ຂອບອົກຂອບໃຈທາງເມືອງ ເພິ່ນກໍໄດ້ຊ່ວຍເຫຼືອສະບຽງອາຫານຕ່າງໆ ແລ້ວກໍຂໍຂອບອົກຂອບໃຈນຳຜູ້ອຸປະຖຳໝົດທຸກຕົນທຸກຄົນ. ຈົ່ງມີແຕ່ສຸກກາຍສຸກໃຈຕະຫຼອດໄປເດີ. ສາທຸ.